Good morning. Good morning. ຕື່ນຫຍັງແຕ່ເຊົ້າແທ້ມື້ນີ້ ຊິພາກັນໄປໃສນີ້? ພາກັນໄປທ່ຽວ. ວ່າໄປທ່ຽວໃສລະ? ບອກນາຄົນຢູ່ບ້ານເດີ ເຂົາເຈົ້າຈະຮູ້ວ່າຊິໄປທ່ຽວໃສ. ໄປທ່ຽວອາຣິໂຊນາ. ພວກຂ້ອຍພາກັນໄປທ່ຽວອາຣິໂຊນາ ຕື່ນເຊົ້າກິນກາເຟ ແລ້ວກໍຈະພາກັນໄປນີ້ລະ ພ້ອມທີ່ຈະໄປພົບພີ່ນ້ອງຍາດມິດທາງພຸ້ນເນາະ ຕຽມຕົວຢ່າງດີ. I'm ready. ໂອເຄ. ກຳລັງຕຽມໂຕຈະເດີນທາງເນາະ ມື້ນີ້ເນາະ ຊິພານາພວກເອື້ອຍກັບນາພັນລະຍາໄປທ່ຽວອາຣິໂຊນາວ່າຊັ້ນເດ້. ມື້ນີ້ວ່າໄປທາງໄກເນາະ ກໍຊິເອົາລົດຄັນນີ້ລະໄປນະ. ຕຽມເອົາເຄື່ອງໃສ່ ພໍຢູ່ບໍ່ນີ້? ໂອ້ ເຕັມໝົດໃນລົດນີ້ກໍ. ສະບາຍດີ ຍິນດີຕ້ອນຮັບສູ່ຊ່ອງສຸກສະຫວັດ Channel. ມື້ນີ້ຈະໄດ້ພາເອື້ອຍພິມພອນໄປທ່ຽວອາຣິໂຊນາ ໄປຫາພີ່ນ້ອງ ໄປຢາມ ເພາະວ່າຢາກໄປເປັນແນວໃດ ຂໍຕິດຕາມຮັບຊົມຂອງເຮົາເດີ ວ່າທຣິບເຮົາຊິມ່ວນແບບໃດ. Yeah, we are getting the car ready. Right now, we are filling up at Shell station. And look at the price of gas here, over here. That's with 10 cent discount from Ralph's supermarket store. So, I fill it up today, 15 gallons and 74, almost 16 gallons. So total is $67.68. And this probably take me almost to Arizona. All right, I'll see you over there. ສະບາຍດີເນາະ ດຽວນີ້ກຳລັງໄດ້ 1/4% ຂອງການເດີນທາງເນາະ ອອກມາຕັ້ງແຕ່ 7 ໂມງປາຍໜ້ອຍໜຶ່ງມື້ເຊົ້ານີ້. ປັດຈຸບັນນີ້ກໍຢູ່ທາງນອກກໍງາມໆ ແລ້ວກຳລັງຊິເຂົ້າເຂດແຫ້ງແລ້ງແບບທະເລຊາຍ ຢູ່ ມັນມີ mountain range ໜຶ່ງເນາະ. ອັນນີ້ກໍມາທາງເສັ້ນ 8 East ໄປຊິ ເບິ່ງທາງນອກນີ້ບໍ່ມີລະຕົ້ນໄມ້ນະ ມີແຕ່ໝາກຫີນ ມີແຕ່ໝາກຫີນໝາກຜາສ່ວນຫຼາຍນະ. So we are on 8 East heading to Arizona. We left home about 7-ish this morning. So we about quarter percent of the hours into the trip. So we are right now at, look at the scene outside. It's pretty nice actually. It's before we are heading into the desert area. So as you can see, it's all rock. ເອົາແວ່ນຕາແລ້ວເດ້ບັດນີ້ນະຂ້ອຍ ໂທມາຮອດ rest area ປີນີ້ beautiful day ເບິ່ງແມ່ ຕາວັນກໍກຳລັງງາມ. We are stopped at Yuha Well rest area. So, and this is more like a farmland now. ແລ້ວພາກັນມາຈອດພັກຜ່ອນໜ້ອຍໜຶ່ງເນາະ ຢູ່ອັນນ່າ ບ່ອນພັກຜ່ອນຢູ່ຕາມທາງ ບ່ອນກາງເດີນທາງຂອງເຂົາເຈົ້າເນາະ. ພໍດີພົ້ນເຂດທະເລຊາຍແຫ້ງແລ້ງມາແລ້ວເນາະ ດຽວປັດຈຸບັນນີ້ມາ ກ່ອນຊິເຂົ້າບ້ານ ເຂົາເຈົ້າກໍມີອັນນ່າ ເປັນຟາມໜ້ອຍໜຶ່ງແລ້ວ ບັດນີ້ຟາມປູກອັນນ່າ ປູກເຟືອງ ເປັນລົດພັກຜ່ອນໄດ້ໜ້ອຍໜຶ່ງ ມັນກະແລ່ນມາເກືອບ 2 ຊົ່ວໂມງລະ ອາກາດກໍພໍດີງາມເນາະ 70 ປາຍນະ. ເປັນຈັ່ງໃດ ເມື່ອຍບໍ່ ຂີ່ລົດມານະ? ໂອ້ຍ ສະບາຍເນາະ ມີແຕ່ວິວງາມໆໃຫ້ສົນໃຈເນາະ. ມີແຕ່ອັນຄິດເຖິງບ້ານເຮົາເລີຍເນາະ ເຖິງທົ່ງໄຫຫີນນີ້ ແມ່ນບ້ານເຮົາທົ່ງໄຫຫີນເນາະ ມາຮອດພີ້ນີ້ມັນເປັນປ່າໝາກຫີນເນາະ. ໂອ້ຍ ພູເຂົາເພິ່ນງາມແທ້ເດ້. ມາບັດນີ້ ບ່ອນພັກຜ່ອນ rest area ເພິ່ນງາມເນາະ ເພິ່ນໃຫ້ນັ່ງພັກຜ່ອນ ລົມກໍເຢັນຢູ່ ລົມກໍເຢັນເດີ. ຖ້າຜູ້ໃດຢາກຫໍ່ເຂົ້າມາກິນຕາມທາງເນາະ ມາເຂົາເຈົ້າກໍມີໂຕະໃຫ້ເນາະ ຢູ່ພີ້ເນາະ ເຂົາເຈົ້າກໍມີໂຕະ ມີຫ້ອງນ້ຳໃຫ້ໃຊ້. ອັນນີ້ ບ່ອນນີ້ນີ້ແມ່ນຫ້ອງນ້ຳເນາະ ອັນນີ້ຫ້ອງນ້ຳຜູ້ຊາຍ ຫ້ອງນ້ຳຜູ້ຍິງຢູ່ໃນພຸ້ນ. ແລ້ວກໍມີເດີ່ນຫຍ້າ ເຂົາເຈົ້າໃຫ້ ຜູ້ໃດມີສັດເນາະ ເຂົາເຈົ້າກໍໃຫ້ເອົາໄປເນາະ ໄປຍ່າງ. So you got pet area, you got restroom, men, women, and you also have a picnic bench under the shade, so you know people can use when we travel around. Right? So, all right, let's go. We're gonna go again now, and let's see. We still have about 3 hours to go. So. ເບິ່ງເຈົ້າພາບເພິ່ນໃຈດີຂະໜາດໃດ ຕຽມຢ່າງບໍ່ໄດ້ກິນເຂົ້າກິນນ້ຳ ເບິ່ງເດີ ພາກັນຈັດຢູ່ນີ້ເນາະ. ໂອ້ ຈັ່ງແມ່ນເຈົ້າພາບໃຈດີເນາະ. Thank you ເດີ thank you ຂອບອົກຂອບໃຈຫຼາຍໆ ທີ່ວ່າຕ້ອນຮັບດີແບບນີ້ເນາະ. ໂອ້ຍ ບໍ່ຕ້ອນຮັບດີລະ ຂີ້ຄ້ານຖ້າ ຖ້າດົນໂພດ ຖ້າດົນໂພດ ເຈົ້າບ້ານກໍຫິວເຂົ້າ. ເສຍໃຈໜ້ອຍໜຶ່ງເນາະ ມາຊ້າ ເພາະວ່າລົດກໍຫຼາຍແດ່ເນາະ. ລົດກໍຫຼາຍ. ບໍ່ເວົ້າຫຍອກກັນກໍບໍ່ມ່ວນ. ແມ່ນເນາະ ແມ່ນເນາະ. ແລ້ວຈະເຮັດຫຍັງນີ້? ເອໂກ ເອໂກເນາະ. ເອີ ພຸ້ນນະ ເບິ່ງເອໂກຫາເປັນ ໄປແລ້ວເດ້ ວັນທີອັນນັ້ນນະ ປານໃດ ຂ້ອຍບໍ່ຮູ້ເດ້ ປານໃດ ເນາະ. ອັນນ່າ ເຂົາເຈົ້າກໍເຮັດເສັ້ນເຂົ້າຊອຍສົດໄປຖ້າມື້ນີ້ນະ. So they made a rice noodle. So this is a rice noodle they made it this morning just for us. So ອັນເປັນແຜນນີ້ ເປັນແຜນ ເອົານີ້ມາກ່ອນ. ນັ້ນນະ Nice, nice. Homemade rice noodle. ກິນເຂົ້າຊອຍກ່ອນນະ. ຈັກໜ້ອຍກ່ອນ ຈັກໜ້ອຍ. And this is the sauce, right? ອັນນີ້ເຂົ້າຊອຍ. So this is minced pork. ນີ້ນະ ອັນນີ້ກໍ sticky rice and mango. And we got egg roll, egg roll Laotian version ອັນນີ້ນະ. ໃຈກັບເຂົ້າຊອຍເລີຍ ຂ້ອຍກໍວ່າຂ້ອຍເຮັດຂຶ້ນ ຂອງເພິ່ນນະ. ດີແຫຼະ ດີແຫຼະ ມາປ່ອງ And ຊອຍທີ່ໄດ້ This is tapioca filled with pork. ສຸຂຸຍັດໄສ້ເນາະ. Wow. This is a welcoming table. ເບິ່ງອາຫານເນາະ. Look at the food here. Look at how many dishes we have here ເນາະ. Well, I have to try this one. This is original ອາຫານລາວນະ. ນີ້ໝົກໄຂ່ເນາະ ນີ້ເນາະ. ເປັນໄງເນາະ. ເອົາຊີມກ່ອນນະ. ໄປກ່ອນ ອອກມາເຮືອນນະ ມາແຕ່ລະ ອອກໄປ ເອົາ ບັນຍາກາດ ອອກໄປຫົວ So here we call it, here we call cheese cake. But this is authentic Northern Laotian food ເນາະ. So let me taste this how it is. ກຳມາອັນມື້ຄືນໃຫ້ເຈົ້າ ວ່າອັນ ອອກໄປ Thursday ນີ້ຈ້ະ ໄປ Thursday ກໍລະ ບ້ານນີ້ 11 ໂມງ ແລ້ວປາແລ້ວນອນຄືນໜຶ່ງ ແລ້ວກໍ Very good. ກໍໃຫ້ເຈົ້າ I do one more time. Oh, you got the gelatin. Huh? You have 6 ໂມງບອກມາເລີຍ You can taste the sweetness, the juiciness. Okay? And you got, that was the meat part, so that's pretty soft. And then you also have the 6 ໂມງ 7 ໂມງ The gelatin of the skin. Yeah, that's it. ຂ້ອຍວ່າກິນນອນນະ ກິນແລ້ວອີແລນອັນນີ້ ເຫັນວ່າຢູ່ກິນແລ້ວອີແລນ ກິນແລ້ວ ເຂົາກິນແລ້ວເຂົ້າຕູ້ແມ່ອຸ່ນວ່າຈັ່ງໃດ ກິນສັກຢ່າງວ່າຈັ່ງໃດ ເອົາເຂົ້າຕູ້ແມ່ອຸ່ນວ່າຈັ່ງໃດ ຜູ້ເຂົາ ຜູ້ກໍກິນວ່າ ຕາມສະບາຍ. ໂອເຄ ເນາະ ມື້ນີ້ກະເອື້ອຍຮັກເນາະ ເພິ່ນຕ້ອນຮັບດີຫຼາຍເນາະ ອາຫານກໍບັກຫຼາຍໆມື້ນີ້ເນາະ ທຸກຄົນກໍຕຽມເນາະ ດີໃຈໝົດທີ່ວ່າມີອາຫານຫຼາຍ ທຸກສິ່ງຢ່າງກໍຍັງກິນບໍ່ໄດ້ໝົດເທື່ອ ແຕ່ວ່າເພິ່ນຢາກໃຫ້ຊີມຕຳສົ້ມຂອງເພິ່ນ ເພິ່ນວ່ານີ້ຈະເປັນຕຳສົ້ມພິເສດຂອງອາຣິໂຊນາເນາະ ມາເບິ່ງນະວ່າມີຫຍັງແດ່ຢູ່ໃນອັນນ່າ ຕຳສົ້ມຂອງລາວເນາະ. ດຽວເອົາຕຳອັນນັ້ນມາຖາມກ່ອນ ຕຳກ້ວຍສະເປົາ ຕຳກ້ວຍສະເປົາບໍ່ເອື້ອຍ ອັນນ່າ I should have bought this when it wasn't on sale. ຄືຊິເບິ່ງຈະມີຫຍັງແດ່ເນາະ ຂອງອັນນ່າ ເຄື່ອງຂອງເຈົ້າ ຫຼັງຈາກກະ ມີນ້ຳປູ ເອົາ ຕີນໜ້າມາພີ້ໜ້ອຍໜຶ່ງ ໃຫ້ຄຸນຜູ້ຊົມເຫັນແດ່ເນາະ ແນະນຳຕົວເອງກ່ອນ ແນະນຳຕົວເອງກ່ອນ. ຂ້ອຍຊື່ອຸ່ນ ຢູ່ອາຣິໂຊນາ. ມື້ນີ້ເນາະ ຈະມາຕຳອັນນ່າ ຕຳບັກຫຸ່ງພິເສດ ພິເສດ ຈານພິເສດ ເພິ່ນວ່ານະ. ແຕ່ລະ ຮະ? ຈັ່ງແຫຼະ. ຮະ? ເບິ່ງດູມີຫຍັງໃນຂອງອັນນ່າ ຂອງເຈົ້ານີ້ເນາະ ເບິ່ງນີ້. ໂອ້ ໝາກຫຸ່ງເນາະ ພຸ້ນນະ ສົດໆ. ໂອ້ ຄືຊິກອບດີໝາກຫຸ່ງເນາະ. ກອບ ແລ້ວກະອັນນີ້ ນ້ຳປູ ນ້ຳປູເນາະ. ນີ້ຕຳສົ້ມໄທເໜືອເຮົານີ້ ຫຼືວ່າຕຳສົ້ມຫຼວງພະບາງ ຕ້ອງມີນ້ຳປູ. ຖ້າວ່າຂາດນ້ຳປູແລ້ວບໍ່ແຊບຈັກໜ້ອຍ ເຊື່ອໂລດ. ຖ້າວ່າທ່ານຜູ້ຊົມບໍ່ໄດ້ກິນນະ ລອງເບິ່ງ ຈັກໜ້ອຍຊິຊີມໃຫ້ເບິ່ງວ່າຈານນີ້ແຊບຂະໜາດໃດເນາະ. ກະປິ ອ່ະ ກະປິກ່ອນ. ໂອ້ ເບິ່ງດູນີ້ນະ ພຸ້ນນະ ໝາກເຜັດເຮົານີ້ນະ ພຸ້ນນະ ໝາກເຜັດ ເນາະ. ໝາກເຜັດກໍບໍ່ເຜັດຫຼາຍເດີ ໃສ່ໜ້ອຍດຽວ. ພໍດີເນາະ ພໍດີແຊບໆນະ ເຜັດຫຼາຍກໍບໍ່ໄດ້ ແຊບໆ. ມີນ້ຳປູ ກະປິ ກະປິ ເກືອເຂົ້າໄປ ເກືອໜ້ອຍໜຶ່ງ. ຕຳເປາະໆ ນະ ກະທຽມລຽບຮ້ອຍແລ້ວຫວາ? ໃສ່ກະທຽມ ກະທຽມກໍໃສ່ນຳ. ຕ້ອງຕຳໃຫ້ມັນແຫຼກຫຼາຍບໍ່ ຫຼືວ່າຕຳພໍ? ເອີຍ ມັກຕຳໃຫ້ມັນແຫຼກ ເນາະ. ໂອເຄ ນັ້ນລະ. ໂອ້ ມັກເລັກ ໂອ້ ດູບັດນີ້ນະ ເພິ່ນນະ ເນາະ. ຍັງໝາກເລັ່ນ ຍັງໝາກເລັ່ນເດີ ໝາກເລັ່ນເນາະ. ເອົາໝາກຫຸ່ງໃສ່ ນີ້ ຕຳໝາກຫຸ່ງອີສານບໍ່ສູ້ຕຳໝາກຫຸ່ງຢູ່ອາຣິໂຊນາເດັດຂາດ. ບໍ່ແມ່ນວ່າຍອມເດີນີ້ເດີ ເຈົ້າໜ້າທີ່ຊີມໃຫ້ເບິ່ງ. ໂອ້ ມັງກອນເນາະ. ໂອ້ ເບິ່ງສີມັນ ສີເນາະ ເບິ່ງນີ້ນະ ຕຳສົ້ມທີ່ວ່າມີນ້ຳປູນຳນີ້ ມີແຕ່ທັງເໜືອຂຶ້ນໄປ ເລີ່ມແຕ່ຫຼວງພະບາງຂຶ້ນໄປເນາະ. ໂອ້ ຖ້າວ່າທ່ານຜູ້ຊົມໄດ້ກິນອັນນີ້ນະ ໂອ້ຍ ແນ່ນອນວ່ານ້ຳລາຍ ແຊບ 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 ແຊບແທ້ຫັ້ນແຫຼະເນາະ. ເບິ່ງເດີວ່າຈານເຮົາຊິອອກມາເປັນແນວໃດ. ອັນນີ້ກະນາງເອກຊ່ອງຢູທູບຂອງສຸກສະຫວັດນີ້ກໍຢາກມີຫຸ້ນສ່ວນເນາະ. ແມ່ນແລ້ວ ເພິ່ນກໍຢາກມາຊີມເບິ່ງວ່າ ຢາກມາຮຽນເອົາສູດນີ້ວ່າເປັນແນວໃດ. ຮະ? ຊີມ ຊີມບໍ່? ໃຫ້ຄຳແພງຊີມນະ. ເອີ ເສຍຊີມໃຫ້. ໂອ້ ຄືຊິແຊບເນາະ ກິ່ນຫອມດີຂະໜາດ ກິ່ນຫອມ ຫອມເນາະ. ຕຳບັກຫຸ່ງອາຣິໂຊນາ. ໂອ້ ນີ້ແຫຼະ ພຸ້ນນະ ເບິ່ງນີ້ນະ ຄັກ ເບິ່ງດູ. ໂອ້ ບັກຫຸ່ງກໍຊິກອບເນາະ. ວ້າວ ໂອ້ ຫອມຫຼາຍ ແຊບ. ຊິບໍ່ໄຫວລະ ຊິບໍ່ໄຫວລະ ຊິໄດ້ຊີມລະ. ມາ ມາ ຖ່າຍໃສ່ອັນນີ້ ຈະໃຫ້ຊີມ. ດຽວນະ ຊິຊີມໃຫ້ເບິ່ງວ່າເປັນຈັ່ງໃດ. ເບິ່ງນີ້ ໂອ້ ຖ້າວ່າຊ່ອງນີ້ນະ ມີນະ ມີກິ່ນໄດ້ນີ້ ທ່ານຜູ້ຊົມນີ້ແນ່ນອນເບິ່ງນີ້ ກິນເບິ່ງ. ກິນນ້ຳລາຍ ໂອ້ ແຊບທີ່ສຸດ. ໂອ້ ຄັກຫຼາຍ ຄັກຫຼາຍ ຄັກຫຼາຍ. This is how happy the host is, no, is receiving us as a guest, at the same time as a brother, sister. Take a look at this. That's special occasion. You have your Napoleon in Dragon's Bottle ເນາະ. ອັນນີ້ເຈົ້າພາບຢູ່ອາຣິໂຊນາເພິ່ນດີໃຈຫຼາຍເນາະ ເພິ່ນດີໃຈຫຼາຍທີ່ວ່າຕ້ອນຮັບນ້ອງເຂີຍ ນ້ອງຊາຍ ນ້ອງສາວທັງສອງຄົນມາຢາມເນາະ ແລ້ວກະເຈົ້າພາບເຮົານີ້ກໍຫຼາຍຄົນ ແຕ່ວ່າມື້ນີ້ເພິ່ນດີໃຈຫຼາຍ ເພິ່ນຊິເອົາມັງກອນມາເປີດ ເພິ່ນວ່າ. ເບິ່ງເດີນີ້ນະ ເບິ່ງມັງກອນນີ້ເນາະ ຢູ່ໃນຕູ້ເຄສຕ່າງຫາກເນາະ. ມັງກອນນີ້ ມັງກອນຫຍັງນີ້? ມັງກອນນາໂພລຽນ XO Brandy ເພິ່ນວ່າຊັ້ນ. ຄືຊິແຊບເນາະນີ້ເນາະ. ຈັ່ງໃດມາຊີມນຳກັນ. Welcome back to the ສຸກສະຫວັດ channel ເນາະ. Today we have, this is the wife of ນາຍົກ ເພິ່ນວ່າ. Literally means ຍົກ in Laos it means lift. So what do you do when you drink? You lift up your beer. So I just understood that. So ແນະນຳຕົວເອງດູ. ໂອ້ ສະບາຍດີ ອັນ ຂ້ອຍຊື່ຄິມເດີ. ຢູ່ອາຣິໂຊນາ. ມື້ນີ້ມີພີ່ນ້ອງມາຢາມ ມາແຕ່ຊານດີເອໂກ ແລ້ວກໍມີເອື້ອຍໃຫຍ່ມາແຕ່ອັນນ່າ ເມືອງໄທ. ຮັລໂຫຼ ຢູ່ກັບເມຍນາຍົກ ຍົກແບບວ່າ ຍົກແບບວ່າ ກວີນບໍໂດຍເນາະ ອັນຍົກ ຍົກເຊຍ ຍົກ ເຊຍ. ອັນນີ້ຫົດນ້ຳໄປ ຫົດນ້ຳໄປກ່ອນ ມັນລຸ້ນນະ ມັນກໍອອກມານະ. ອັນນີ້ຄືຍົກ ເມຍນາຍົກກຳລັງ ເນາະ ແຊບຫຼາຍ. ມື້ນີ້ກໍຂອບອົກຂອບໃຈຫຼາຍທີ່ວ່າເອົາໃຈໃສ່ເນາະ ເບິ່ງຂອງກິນກໍຈົນເຫຼືອໂຕະເນາະ. ອັນນີ້ຖືວ່ານິໄສປະເພນີ ບໍ່ແມ່ນນິໄສເນາະ ປະເພນີຂອງຄົນລາວເຮົານະ. ເຫັນດົນໆ ເຫັນກັນເທື່ອໜຶ່ງຊິກໍຮັກແພງກັນເນາະ ມີຫຍັງກໍຂົນມາໃຫ້ຊີມ ໃຫ້ແກ້ມ ໃຫ້ກິນ ຢ້ານແຕ່ບໍ່ໄດ້ມີຫຍັງກິນເນາະ ຊີ້ລະ. ອັນນີ້ປະເພນີຂອງລາວເຮົາເນາະ. ເປັນຈັ່ງໃດກໍທ່ານຜູ້ຊົມຢູ່ທາງນອກຫັ້ນນະ ຢາກກິນກໍມາ ມາກິນນຳກັນເນາະ. ເປັນຫຍັງເຮົານີ້ຍິນດີຕ້ອນຮັບເນາະ ເຢີໆໆໆ ຍິນດີຕ້ອນຮັບສະເໝີ ເດີພີ່ນ້ອງ ຢູ່ໄກຢູ່ໄກມາກິນນຳກັນເດີ ຍິນດີ ຍິນດີເດີ. ຖ້າທ່ານຜູ້ຊົມເບິ່ງຢູ່ເນາະ ຖ້າວ່າມັກວິດີໂອແບບນີ້ ຫຼືວ່າຊ່ອງຂອງສຸກສະຫວັດນີ້ເນາະ ຢ່າລືມເດີ ກົດ Subscribe ກົດ Share ກົດໄລໃຫ້ແດ່ເດີ. ເຈີກັນໃໝ່ ເຈີກັນໃໝ່ ດີໃຈ Love you. ແມ່ນວ່າຈະໄດ້ ກໍ ຖ່າຍທະເລໄດ້ງາມ. ພີ່ນ້ອງກັນມານຳເລີຍ ພີ່ນ້ອງກັນນະ. ໄປແມ່ນວ່າໂທມາເມື່ອກີ້ນີ້ ໂອເຄ. ເນາະ ກິນເຂົ້າກິນນ້ຳແລ້ວເນາະ ເວລານີ້ເປັນໂມງສິບໜ້ອຍໜຶ່ງເນາະ ວ່າດຽວເນາະ ເຮົາບໍ່ໄດ້ກິນເຫຼົ້າກິນຢາເລີຍ ອັນນີ້ຊຶມໜຶ່ງແລ້ວເນາະ ອັນນີ້ບໍ່ໄດ້ກິນປານໃດ ອັນນີ້ແຫ້ງແລ້ວ ແຕ່ບໍ່ໄດ້ກິນເລີຍ ກິນແຕ່ມ່ວນເນາະ ມ່ວນກັບ Good morning. Last night was a lot of fun. We had a lot of food, a lot of drink, so it's a little rough morning. But thank you for watching. Don't forget to subscribe, like and share. Thank you again. ມື້ຄືນນີ້ເນາະ ກໍມ່ວນຫຼາຍເນາະ ຂອງກິນກໍຫຼາຍເນາະ ພວກອ້າຍພວກເອື້ອຍເພິ່ນກໍຕ້ອນຮັບດີເນາະ ທຸກຄົນກໍກິນເຫຼົ້າຢາໄປຫຼາຍໜ້ອຍໜຶ່ງມື້ຄືນນີ້ເນາະ ມື້ເຊົ້ານີ້ກໍເອົາຢາກຍາກໜ້ອຍໜຶ່ງເດ້. ແຕ່ໃດກໍເນາະ ຂອບອົກຂອບໃຈຫຼາຍທີ່ວ່າທ່ານຜູ້ຊົມຕິດຕາມເນາະ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ. ຈັ່ງໃດພໍ້ກັນໃນ EP 2 ເນາະ ພາກ 2 ເນາະ.